ປ່າອ້ອຍພີ່ນ້ອງເອີຍ ສຸດ ແຕ່ກໍປະມານ 2 ໄລ່ນີ້ແຫຼະ. ໄປເບິ່ງຫຼັງໃໝ່ກ່ອນພີ່ນ້ອງ. ມື້ຄືນນັ້ນລາວມາກັດກິນອ້ອຍຢູ່ນີ້ພີ່ນ້ອງ ເຫັນບໍ່ນີ້ ອ້ອຍຈົນລົ້ມນະ ເຫັນບໍ່ນີ້ ມັນກິນອ້ອຍນັ້ນນະ ມື້ຄືນນັ້ນນະ. ເອີຍ ນີ້ ແຕ່ບໍ່ເຂົ້າກັບພຸ້ນ ກ້ອນຂີ້ໜູປ່າອ້ອຍ ເບິ່ງ ຈົກໃຫ້ເບິ່ງກ່ອນພີ່ນ້ອງ. ເອີຍ ຂີ້ມື້ຄືນນີ້ພີ່ນ້ອງເອີຍ ນັ້ນ ນີ້ ມາກັດກິນບ່ອນນີ້ ອ້ອຍລົ້ມເລີຍນີ້ ເຫັນບໍ່? ນັ້ນທາງເດີນເພິ່ນ ເພິ່ນກໍນີ້ ທາງເດີນເພິ່ນເດີນແລ່ນໆໆໆໄປຢູ່ພີ້ນີ້ ມາຈົກກິນອ້ອຍຢູ່ນີ້ ແຕ່ບໍ່ມາ. ຄັບ ທັກທາຍສະບາຍດີພີ່ນ້ອງ ທີ່ມາເບິ່ງ ແລະ ຮັບຊົມພີ່ນ້ອງເອີຍ. ມາຢາມໜູປ່າອ້ອຍຮອບນີ້ນີ້ ບໍ່ເຂົ້າພີ່ນ້ອງເອີຍ ເຫຍື່ອເຂົ້າເປືອກເຮົາ ເຫຍື່ອເຂົ້າເປືອກ ບໍ່ໝານເລີຍ ບໍ່ມີໂຕຈັກແຕ້ມໃຫ້ເບິ່ງ. ບ່າວຈັນວ່າຊິເກັບກັບຫັ້ນແຫຼະພີ່ນ້ອງ ແຕ່ວ່າມາເບິ່ງແລ້ວຍັງບໍ່ເກັບ ມື້ອື່ນຈັ່ງຈະເກັບເລີຍພີ່ນ້ອງເອີຍ ເປັນມື້ອື່ນເລີຍ ປະຄ້າງມື້ອື່ນ ປະອີກມື້ໜຶ່ງກ່ອນພີ່ນ້ອງ. ເປັນແນວໃດກໍເສຍກໍຍອມເສຍ ບໍ່ເສຍກໍບໍ່ຍອມບໍ່ເສຍລະພີ່ນ້ອງເອີຍ. ເປັນຈັ່ງໃດກໍບໍ່ເປັນຫຍັງ ປະແລ້ວກໍມື້ອື່ນຈັ່ງຄ່ອຍມາລຸ້ນຕິດຕາມ ແລ້ວກໍຢາມນຳກັນອີກເທື່ອໜຶ່ງ. ມື້ອື່ນເລີຍເກັບເລີຍແຫຼະບາດນີ້ນະ ໝານບໍ່ໝານກໍຕັ້ງ ຖ້າວ່າມັນບໍ່ເຂົ້າ ເຮົາຕ້ອງປ່ຽນອັນນ່າ ເຫຍື່ອມາອີກພີ່ນ້ອງເນາະ. ມື້ວານລາວໃສ່ຫັ້ນນະ ລາວໃສ່ເຫຍື່ອປູແດ່ ເຫຍື່ອຫ້ຳແດ່ ແລ້ວມັນປົນໆກັນວ່າຊັ້ນນະ. ລາວໄດ້ສາມໂຕນະ ໃຫຍ່ໂຕຊ່ຳພີ້ຊ່ຳພີ້ກ່ອນພີ່ນ້ອງ. ເອົາ ຂໍຂອບໃຈເຂົ້າມາຕິດຕາມຮັບຊົມ ບ່າວຈັນຈະກັບເຮືອນລະ ໄປ ກັບບາດນີ້ນະ ບາຍບາຍ ພໍ້ກັນຄລິບໃໝ່ພີ່ນ້ອງ. ບໍ່ໝານກໍບໍ່ເປັນຫຍັງເດີພີ່ນ້ອງເດີ.